ສະຫວັດດີ ແລະ ສະບາຍດີພີ່ນ້ອງ ມາ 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 ມາກິນເຂົ້າໂຮມພາ ມາກິນແກງໜໍ່ໄມ້ໂຮມຖ້ວຍ. ມື້ນີ້ກໍຍາມແລງໆ ຄ່ຳໆ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ນັ່ງກິນສອງຄົນຜົວເມຍນີ້ລະພີ່ນ້ອງເອີຍ. ກິນເຂົ້າກິນນ້ຳກໍບໍ່ສຸພາບປານໃດເດ້ພີ່ນ້ອງເອີຍ. ເລີກງານເລີກການກໍຈັ່ງຊີ້ແຫຼະ ມາກໍຢາກກິນເຂົ້າກິນນ້ຳພີ່ນ້ອງເອີຍ. ກໍເລີຍອົດບໍ່ໄຫວ ກໍສັ່ງໃຫ້ເມຍແກງໜໍ່ໄມ້ພີ່ນ້ອງ ແກງໜໍ່ໄມ້ກໍກິນບາດນີ້ກໍພີ່ນ້ອງເອີຍ ເມື່ອຍພີ່ນ້ອງເອີຍ. ເລີກງານເລີກການມື້ນີ້ກໍຕັດຍອດທຸລຽນພີ່ນ້ອງ ມື້ອື່ນກໍໜ້າຈະຕັດຍອດອີກພີ່ນ້ອງເອີຍ. ແລະ ຫຼັງຈາກທີ່ສີດຢົງສີດຢາແລ້ວ ແລ້ວກໍມາຕັດຍອດທຸລຽນ ຕັດຍອດແລ້ວກໍຊິຂົນກົງຂົນກິ່ງໃຫ້ພີ່ນ້ອງເອີຍ. ເຮັດຈັ່ງໃດງານນີ້ ຫຼັງສູ້ຟ້າ ໜ້າສູ້ດິນ ງານສວນ ເຮັດໝົດທຸກສິ່ງທຸກຢ່າງພີ່ນ້ອງເອີຍ. ຖ້າຜູ້ໃດເຮັດງານເຮັດການອີ່ຫຍັງກໍແລ້ວແຕ່ ພີ່ນ້ອງກໍເອົາເປັນກຳລັງໃຈໃຫ້ສູ້ໆ ທຸກຄູ່ທຸກຄົນ. ງານໂຕໃດກໍແລ້ວແຕ່ເດີພີ່ນ້ອງເດີ. ຖ້າເຮົາບໍ່ເລືອກງານເລືອກການ ກໍເງິນຄຳດຳແກ້ວມັນກໍພໍໄດ້ ພໍອ້ອມໆ ອ້ອມໆ ພີ່ນ້ອງເອີຍ. ຖ້າຂີ້ຄ້ານມັກງ່າຍຄົງຊິບໍ່ໄດ້ອີ່ຫຍັງໃດພີ່ນ້ອງເອີຍ. ອ້າຍ ຊ່ວງ FC ເຫັນກໍກົດໄລກົດແຊແດ່ເດີ. ຂໍຝາກຄົງຝາກຄລິບໃຫ້ພີ່ນ້ອງທັງໃຕ້ທັງເໜືອ ທັງໄທທັງລາວ. ບາຍບາຍ.